ສະບາຍດີທຸກຄົນ, ທັກທາຍສະບາຍດີເພື່ອນໆ ທີ່ເຂົ້າມາຕິດຕາມຊົມຄລິບນີ້ຂອງເຮົານະທຸກຄົນ. ມື້ນີ້ມາໃນຊ່ວງຄ່ຳໆນະທຸກຄົນ, ຄ່ຳ ເພາະວ່າມື້ນີ້ເຮົາຊິມາເບິ່ງຊ່ອງໃຫ້ນ້ອງຊາຍເຮົາຄົນໜຶ່ງ, ນັ້ນກໍຄືຊ່ອງຂອງບ່າວແກ້ວ Channel ນັ້ນເອງນະທຸກຄົນ. ເພາະວ່າຕອນນີ້ ມື້ນີ້ວັນທີ 20 ເດ້ທຸກຄົນເນາະ, ເປັນມື້ທີ່ວ່າເຮົາຊິຂໍພິນໃຫ້ເພິ່ນຄົບຄັ້ງທີສາມເນາະທຸກຄົນເນາະ. ຫຼັງຈາກນັ້ນເຮົາກໍຊິໄດ້ຢືນຢັນຕົວຕົນໃຫ້ເພິ່ນ ເອົາບັດປະຈຳໂຕຢືນຢັນຕົວຕົນແທນພິນເນາະ. ເວົ້າງ່າຍໆ ພີ່ນ້ອງ ພິນບໍ່ມາບ້ານເຮົາ, ສົມມຸດບໍ່ເຫັນພິນເລີຍທຸກຄົນ. ດຽວມື້ນີ້ເຮົາຊິໄປເບິ່ງກ່ອນເນາະ ຊ່ອງເພິ່ນຂໍພິນໄດ້ຫຼືບໍ່, ເພາະວ່າເຮົາກໍຂໍເດືອນກ່ອນວັນທີ 20 ມາເດືອນນີ້ກໍວັນທີ 20 ແລ້ວເນາະ ພີ່ນ້ອງເນາະ. ດຽວໄປເບິ່ງນຳກັນວ່າຊິໄດ້ຫຼືບໍ່ ສຳລັບພິນຂອງບ່າວແກ້ວນະທຸກຄົນ, ບ່າວແກ້ວ Channel ນັ້ນເອງນະທຸກຄົນນະ. ດຽວມື້ອື່ນເນາະພີ່ນ້ອງ ວັນເສົາ ດຽວຊິອອກໄປຖ່າຍຄລິບກັບນ້ອງສາຍຟ້າ ຫຼືວ່າບ່າວແກ້ວນຳນະທຸກຄົນນະ. ປະມານມື້ອື່ນເນາະ ຊິເຫັນເນາະ ວ່າເຮົາຊິໄປຫາບ່າວແກ້ວ ໄປຫານ້ອງສາຍຟ້າ ແລ້ວກໍທີມງານຂອງນ້ອງສາຍຟ້າເດ້ທຸກຄົນນະ. ມື້ອື່ນກໍໄປດູນຳກັນວ່າເຮົາຊິໄປຈັກໂມງເນາະ, ຊິເອົາຫຍັງໄປຝາກນ້ອງສາຍຟ້າແດ່ມື້ອື່ນ. ດຽວໄປເບິ່ງຄລິບມື້ອື່ນ. ສ່ວນຄລິບມື້ນີ້ຊິພາທຸກຄົນມາເບິ່ງຊ່ອງຂອງບ່າວແກ້ວກ່ອນນະທຸກຄົນເນາະ. ດຽວໄປພາທຸກຄົນໄປເບິ່ງກ່ອນວ່າ ຂໍພິນໄດ້ແລ້ວບໍ່ນະພີ່ນ້ອງ. ເຮົາກໍເປັນຄົນດູແລເລື່ອງຊ່ອງໃຫ້ບ່າວແກ້ວນະທຸກຄົນເນາະ, ເອົາງ່າຍໆ ຊະນ້ອງຊາຍແຫຼະພີ່ນ້ອງ, ດູແລຊ່ອງ ດູແລການສ້າງລາຍໄດ້ເນາະ, ເວົ້າງ່າຍໆຊະພີ່ນ້ອງ. ຕອນນີ້ກໍໄປເບິ່ງນຳກັນເນາະ ສຳລັບຊ່ອງບ່າວແກ້ວຊິໄດ້ບໍ່, ສຳລັບພິນຂໍໄດ້ບໍ່. ແຕ່ວ່າເຮົາຂໍໄດ້ມື້ນີ້ ເຮົາກໍຊິເອົາ ມື້ອື່ນພານ້ອງບ່າວແກ້ວ ກໍເຮົາຊິຢືນຢັນຕົວຕົນ ເອົາບັດປະຈຳໂຕຢືນຢັນຕົວຕົນແທນເລີຍພີ່ນ້ອງ, ແທນພິນເລີຍເນາະ. ດຽວໄປເບິ່ງນຳກັນວ່າຊິໄດ້ບໍ່ພີ່ນ້ອງ, ຂໍພິນມື້ນີ້ເປັນຄັ້ງທີສາມ. ນີ້ນະທຸກຄົນ, ນີ້ກໍຄື AdSense ຂອງບ່າວແກ້ວທຸກຄົນ. ດຽວເຮົາຊິຢືນຢັນອັນທີ່ຢູ່ໃຫ້ເພິ່ນທຸກຄົນ, ກໍຄືຢືນຢັນທີ່ຢູ່ໃຫ້ເພິ່ນທຸກຄົນ. ທີ່ຢູ່ກໍຄືພິນນີ້ແຫຼະພີ່ນ້ອງ, ລະຫັດພິນເຮົາມັນບໍ່ທັນມານີ້ເນາະ. ຕອນນີ້ເຮົາກໍຂໍໄປແລ້ວປະມານສອງຄັ້ງພີ່ນ້ອງ, ຊິຂໍອີກເທື່ອທີສາມເນາະ. ຫຼັງຈາກນັ້ນເຮົາກໍຊິໃຊ້ອັນ ອີ່ຫຍັງກໍເອີ້ນ ບັດປະຈຳໂຕຢືນຢັນແທນລະຫັດພິນ ຫຼືວ່າລະຫັດ Google AdSense ນະທຸກຄົນເນາະ. ລະຫັດ Google AdSense ຄືຕົວນີ້ Google AdSense ກໍ Google AdSense ມາຂໍອີກບາດໜຶ່ງກ່ອນ, ກຳລັງຊິສົ່ງຂໍເນາະ, ເປັນຄັ້ງທີສາມ ສົ່ງພິນນີ້ນະທຸກຄົນ. ຫຼັງຈາກນັ້ນເຮົາກໍຊິໃຊ້ອັນບັດປະຈຳໂຕ ຫຼືພາສະປອດ, ໃຜທີ່ມີພາສະປອດກໍຢືນຢັນແທນໄດ້ນະທຸກຄົນເນາະ. ແລ້ວພີ່ນ້ອງທ່ານໃດທີ່ວ່າສົນໃຈຢາກໃຫ້ຂໍຄຳປຶກສາກັບອັນເຮົາກໍ inbox ມາໄດ້ທຸກຄົນ ຜ່ານ WhatsApp ຫຼືວ່າ Facebook ກໍໄດ້ທຸກຄົນເນາະ. ແຕ່ທາງທີ່ດີກໍ WhatsApp ແຫຼະທຸກຄົນເນາະ, WhatsApp ມັນຈະຊິແຊັດໂດຍຕົງເລີຍພີ່ນ້ອງເນາະ. ຕາມເຮົາຊິຂຶ້ນໃຫ້ໜ້າຈໍໃນເບື້ອງຕົ້ນຫັ້ນນະທຸກຄົນ. ສ່ວນອັນ Facebook ກໍກົດ ແຕ່ວ່າເຮົາບໍ່ໄດ້ເປັນເພື່ອນກັນ ມັນຊິແຊັດຍາກນະທຸກຄົນເນາະ, ຕ້ອງ WhatsApp ເທົ່ານັ້ນ. ດຽວຊິຂໍພິນໃຫ້ບ່າວແກ້ວກ່ອນທຸກຄົນເນາະ ວ່າເປັນຈັ່ງໃດ, ເຮົາຊິອັບເດດໃຫ້ທຸກຄົນໄດ້ຟັງອີກເທື່ອໜຶ່ງ. ຕອນນີ້ເຮົາກໍໄດ້ຂໍພິນໃຫ້ບ່າວແກ້ວແລ້ວທຸກຄົນ, ຂໍພິນຄັ້ງທີສາມ ໃຫ້ກັບຊ່ອງຂອງບ່າວແກ້ວ Channel ນັ້ນເອງທຸກຄົນ, ເພາະວ່າຊ່ອງເພິ່ນກໍເປັນອີກຊ່ອງໜຶ່ງທີ່ວ່າ ທີ່ເຮົາດູແລໃຫ້ເນາະ, ເວົ້າງ່າຍໆ ພີ່ນ້ອງ ດູແລຊ່ອງ ດູແລການຮັບເງິນນະທຸກຄົນເນາະ. ສຳລັບເພື່ອນໆ ພີ່ນ້ອງທ່ານໃດທີ່ວ່າຢາກໃຫ້ເຮົາດູແລໃຫ້ກໍແຊັດມາໄດ້ທຸກຄົນ, WhatsApp ເຮົາຂຶ້ນໃຫ້ຢູ່ໜ້າຈໍເນາະ. ມື້ອື່ນຄືເຮົາເວົ້າທຸກຄົນ, ດຽວຊິເດີນທາງໄປຫາບ່າວແກ້ວ ນ້ອງສາຍຟ້ານະ, ຊິໄປຫານ້ອງສາຍຟ້າເລີຍທຸກຄົນ, ຄົນທີ່ຢູ່ໃນກະແສເນາະ, ເວົ້າງ່າຍໆ ຄົນດັງໃນກະແສໃນຊ່ວງນີ້ນະພີ່ນ້ອງ. ຊ່ວງນີ້ ຊ່ວງກ່ອນພຸ້ນແຫຼະເນາະທຸກຄົນ, ຫຼາຍໆເດືອນຜ່ານມາ. ຊ່ວງນີ້ເຮົາກໍຊິໄປຫາເລາະຖ່າຍຄລິບ, ເວົ້າງ່າຍໆ ຢູ່ຜູ້ດຽວມັນກໍຄືເຫັນແຕ່ພີ່ນ້ອງ ມັນວິວບໍ່ຂຶ້ນດອກ. ຖ້າເຮົາບໍ່ໄດ້ໄປເດີນທາງໄປຫາໝູ່ ໄປຫາທີມງານ ເອີ້ນ collab ນຳກັນເນາະ, collab ໃນການເຮັດຄລິບທຸກຄົນ, ໃນການເຮັດ YouTube ຄືເວົ້າແຫຼະ, ຖ່າຍຜູ້ດຽວຫຼາຍມັນກະອັນນັ້ນເດ້ພີ່ນ້ອງເນາະ, ຕ້ອງໄປຫາ collab ກັບເພື່ອນ ກັບທີມງານທີ່ວ່າເປັນອັນ ວິວດີໆ ຊ່ອງດັງໆ ຊ່ອງໃຫຍ່ໆ ແຮງດີພີ່ນ້ອງເນາະ. ຖ້າວ່າເພິ່ນໃຫ້ຖ່າຍນຳ ສ່ວນຫຼາຍກໍເພິ່ນບໍ່ຢາກໃຫ້ເຮົາຖ່າຍດອກທຸກຄົນ. ບາງຄົນຂີ້ຖີ່ FC ເນາະ ຂໍອະນຸຍາດ ບາງຄົນກໍບໍ່ໄດ້ຂີ້ຖີ່ໃຫ້ຖ່າຍນະພີ່ນ້ອງເນາະ. ແຕ່ວ່າມັນກໍເປັນກັບບາງຊ່ອງເດ້ພີ່ນ້ອງ ບາງຊ່ອງກໍເຮົາບໍ່ໄດ້ສູ່ເຮັດລົງຄລິບ ມັນກໍຜິດກັນບາງເຫັນ ບາງຊ່ອງທີ່ວ່າເຮົາລົງຄລິບເປັນປະຈຳເນາະ ກະວິວອາດຊິຂຶ້ນແດ່ ມັນຂຶ້ນໜ້າຟີດເດ້ທຸກຄົນ. ແຕ່ພະຍາຍາມພີ່ນ້ອງທີ່ວ່າເຮັດຊ່ອງຢູທູບ ກໍພະຍາຍາມລົງຄລິບເປັນປະຈຳແຫຼະທຸກຄົນເນາະ ເພື່ອທີ່ກຳລັງທໍ້ ກຳລັງເຮັດ ຢາກວິວບໍ່ຂຶ້ນກໍລົງຄລິບເປັນປະຈຳ ເພື່ອຊ່ອງຈະຂຶ້ນໜ້າຟີດ. ຊ່ອງເອງກໍບໍ່ໄດ້ຄ່ອຍລົງຄລິບ ບໍ່ມີເວລາທຸກຄົນນະ ດົນໆນີ້ລົງຄລິບເທື່ອໜຶ່ງ ຄືວ່າລະ ມັນກໍບໍ່ຄ່ອຍຂຶ້ນໜ້າຟີດ. ແຕ່ກໍບໍ່ເປັນຫຍັງພີ່ນ້ອງ ເຮັດໄປເລື້ອຍໆ ຖ່າຍໄປເລື້ອຍ ຄລິບເຮົາມັກຖ່າຍຄລິບຢູ່ແລ້ວເປັນປະຈຳ. ຍາມວ່າງໆກໍຖ່າຍຄລິບໄປເນາະ ເຮົາກໍໄດ້ກັບໝູ່ກັບຄູ່ກັບຈິດີໜ້ອຍໄປ ທຸກຄົນຄືເຫັນໃນການ ອັນນີ້ຄລິບເຮົາແຫຼະເນາະ ແລະຜູ້ອື່ນນະ ໃນການເຮັດຄລິບໃຫ້ທຸກຄົນ. ສຳລັບຄລິບນີ້ກໍເອົາສັ້ນໆ ທຸກຄົນ ບໍ່ເອົາຫຍັງຫຼາຍມາກມາຍ ມາຂໍພິນໃຫ້ບ່າວແກ້ວເປັນເທື່ອທີສາມແລ້ວທຸກຄົນ. ດຽວເທື່ອໜ້າເຮົາຊິມາຂໍອີກເທື່ອໜຶ່ງ ເຮົາຊິໃຊ້ອັນບັດປະຈຳໂຕຢືນຢັນແທນໃຫ້ບ່າວແກ້ວເລີຍ. ບ່າວແກ້ວກໍຊິໄດ້ຮັບເງິນຈາກຢູທູບນະທຸກຄົນເນາະ ໃນເດືອນໜ້ານັ້ນເອງທຸກຄົນ. ເດືອນນີ້ກໍຊິຍັງກ່ອນນະທຸກຄົນ ພາເບິ່ງຢູທູບມັນໃຫ້ອັບເດດນະພີ່ນ້ອງເນາະ ໃຫ້ປ້ອນພິນ ໃຫ້ຂໍພິນອີກບາດໜຶ່ງ ແລ້ວເຮົາກໍຊິໄດ້ແລ້ວບັດນີ້ພີ່ນ້ອງ ເບິ່ງເດ້ເນາະ. ສຳລັບຊ່ອງບ່າວແກ້ວ Channel ນັ້ນເອງນະ ພີ່ນ້ອງຊິໄດ້ໃຊ້ບັດປະຈຳໂຕຢືນຢັນ ເຮົາຊິໄດ້ສົ່ງບັດປະຈຳໂຕໄປໃຫ້ໄດ້ບໍ່ລະ ຖ່າຍຮູບຖ່າຍຮອຍຕ່າງໆ ໃຫ້ພີ່ນ້ອງສົ່ງໄປ ກັບສຳລັບການອັນຢືນຢັນນີ້ນະ ຕົວຕົນບັດປະຈຳໂຕ ແທນລະຫັດພິນ. ຊ່ວງນີ້ບ້ານເຮົາພິນບໍ່ຄ່ອຍມາພີ່ນ້ອງ ຢູທູບກໍໄດ້ບໍ່ຄ່ອຍເຫັນນະ ໄປສະນີເມືອງບໍ່ມີພິນເລີຍທຸກຄົນ ແປກຄືກັນຊ່ວງນີ້ ພິນໄມ່ເຫັນເລີຍ ໄມ່ເຫັນພິນເລີຍ ບໍ່ເຫັນພິນຈັກຊ່ອງເລີຍພີ່ນ້ອງ. ບໍ່ວ່າຈະເປັນຊ່ອງເກົ່າ ຫຼືຊ່ອງໃໝ່ ພິນເກົ່າ ຫຼືພິນໃໝ່.